ຄືຂ່າວຮ້າຍຕ້ອນຮັບປີ 2026 ນັບແຕ່ເດືອນ 1 2026 ເປັນຕົ້ນໄປ ເພິ່ນຈະໂຈະການຈ່າຍເງິນຄ່າ Affiliate ໂປຣແກຣມຂອງແອັບໂຊກໄຊ. ເພິ່ນໃຈດຳກັບເຮົາ. ທຸກຄົນຄິດເຫັນວ່າແນວໃດ? ກ່ອນທີ່ແອັບນີ້ຈະມີຕົວຕົນ, ແອັບນີ້ຈະມີຄົນຮູ້ຈັກຫຼາຍ ກໍມີຍ້ອນນັກ Affiliate ໂປຣໂມດແອັບພລິເຄຊັນໃຫ້ກັບເພິ່ນ ໄດ້ຄ່າຄອມມິດຊັນ, ເຂົາຈຶ່ງເຮັດການຕະຫຼາດ, ເຂົາຈຶ່ງເຮັດ Affiliate ໃຫ້ເພິ່ນ. ແຕ່ມາມື້ນີ້ເພິ່ນໃຈດຳ, ເພິ່ນຈະຍຸໂຈະການຈ່າຍເງິນຄ່າ Affiliate ໃຫ້ກັບນັກ Affiliate ທົ່ວໄປທັງຫຼາຍ. ຫຼອກໃຊ້, ຕໍ່ໄປຄືບໍ່ຈ່າຍເງິນ. ເພິ່ນໃຈດຳກັບເຮົາແບບນີ້, ເຮົາຕ້ອງໄປໃຈດຳກັບເພິ່ນຄືນ. ມາແນະນຳວິທີຖອນແອັບນີ້ແບບຖອນຮາກຖອນໂຄນ, ຖອນແບບໃຈດຳ, ຖອນແບບລືມກັນໄປ, ບໍ່ຕ້ອງສະໜັບສະໜູນເພິ່ນອີກຕໍ່ໄປ. ຂ້ອຍມີແອັບໃໝ່ຈະມາແນະນຳ, ເຮົາໄປເບິ່ງວິທີແບບຖອນຮາກຖອນໂຄນນຳກັນເລີຍ. ເຂົ້າໄປທີ່ຕັ້ງຄ່າ, ຫຼັງຈາກນັ້ນໃຫ້ເຂົ້າໄປທີ່ທົ່ວໄປ. ຫຼັງຈາກນັ້ນໃຫ້ເຂົ້າໄປທີ່ພື້ນທີ່ຈັດເກັບຂໍ້ມູນ iPhone ເຂົ້າໄປ. ຈາກນັ້ນກົດເສີດຫາແອັບໄດ້ເລີຍເນາະ. ກົດລົບຖິ້ມໃຫ້ເບິດເລີຍເນາະ. ເອົາແອັບທີ່ໄມ່ໃຊ້ອອກເນາະ. ກົດອອກເລີຍທຸກຄົນ. ໂອເຄ, ຫຼັງຈາກນັ້ນໃຫ້ເຮົາກົດລົບແອັບຖິ້ມເລີຍເນາະທຸກຄົນ, ບໍ່ໃຫ້ເຫຼືອ. ອັນນີ້ຖືວ່າລົບຖານຂໍ້ມູນທັງໝົດເນາະ. ລົບຖິ້ມເລີຍ, ບໍ່ໃຫ້ເຫຼືອແມ້ແຕ່ອັນນີ້ເນາະ. ສຳລັບໃຜທີ່ຈະໄປຕໍ່ໂຫຼດແອັບໃໝ່, ແອັບທີ່ມັນສາມາດສ້າງລາຍໄດ້, ເຮົາມາຕັ້ງຄ່າແອັບໃໝ່ນຳກັນໄດ້ເລີຍ.